ເບິດເສີຍເນາະ ຄົນຫຼາຍໆນີ້ ຜູ້ແກ່ຟືນມາກໍມີເດ້. ເຈາະປະລຽດບໍ່? ເຈາະປະລຽດບໍ່ ຫຼືເຈາະໂດຍ? ລົງໄປນີ້ໄປຫວຽດກໍໄດ້ບໍ່? ບໍ່ໄດ້. ໂອ້ ເຈົ້າຊິໄປໃສນີ້ນະ? ບໍ່ ກະຈຽວນີ້ ກຳລັງກັບ. ພວກຂ້ອຍກໍຊິນັ້ນແຫຼະ ຫົກເກຍສະປີດລົດອັນນີ້ນະ. ໂອ້ ດີໆ ແຕ່ງຂະໜາດເນາະ ໃສ່ຕະແກງນີ້ເດ້. ສອງສົກຜູ້ນີ້ ຂ້າງລະສອງສົກ ຂ້າງນັ້ນອີກສອງ ເປັນສີ່ ນີ້ ສຸດຍອດເລີຍ. ໂອ້ ຂອງແທ້. ສຸກສາລາເຮົາໄປເຂົ້າຢູ່ໃສ? ແດນວິໄລ. ຈະແມ່ນສາຍຫຍັງອັນນີ້ ຍີ່ຫໍ້. ບໍ່ໝົດ ບໍ່ໝົດ. ໂອ້ ຕິດຈັກບາດນີ້ເນາະ ບໍ່ເຂັນແລ້ວບາດນີ້ ບໍ່ໄດ້ເຂັນ ບໍ່ໄດ້ດັນໄປລະ. ໂອ້ ຈັດໄປ ໂຊເຟີຮ້ອຍ. ວ້າວ ສຸດຍອດ ປ້າເນາະ ຈົນເກືອບຈົມເລີຍເນາະ. ອັນນີ້ລໍຖ້າຂ້າມເຊ ຂ້າມບັກ ຂ້າມເຮືອ ຂ້າມແພ ແມ່ນ້ຳເຊໂປນ ທາງທິດຕາເວັນອອກສຽງໃຕ້ຂອງເມືອງເຊໂປນ ແຂວງສະຫວັນນະເຂດ. ສ່ວນຫຼາຍເຂົາຈະບໍ່ຮູ້ພາສາລາວ ສ່ວນຫຼາຍຮູ້ແຕ່ພາສາຊົນເຜົ່າບຣູນະ ແລ້ວກໍພາສາຫວຽດນາມ. ຄົນຫວຽດນາມເຂົາເອີ້ນວ່າຊົນເຜົ່າເຢັນຕອກ ຢູ່ຟາກນັ້ນ ຢູ່ຟາກບ້ານເຮົາເຂົາເອີ້ນວ່າຊົນເຜົ່າບຣູ. ອັນນີ້ມາໃສ່ມອງເນາະ ເຈາະມ່ວງເນາະ ໃສ່ມອງ ຄືວ່າເຈາະມ່ວງເຂົາເວົ້າ ຫຼືວ່າເຈາະເຣຍ. ມາອີກແລ້ວຄັນໜຶ່ງ. ຫຼັງຈາກງົວໄດ້ກິນຫຍ້າ ກິນນ້ຳອີ່ມ ດື່ມນ້ຳອີ່ມ ມັນກໍຂຶ້ນມາແຊວໆແລ້ວເດ້. ໂອ້ ກາງເຕັນນອນນີ້ເດ້ ຈັກຄືນໜຶ່ງເນາະ. ເຜົາໜັງເຂັມ ແກ້ມເຫຼົ້າ ຄືຊິຄັກ. ມາອີກແລ້ວ ມາແຕ່ໄຮ່ແຕ່ສວນ. ນີ້ແຫຼະເພິ່ນເອີ້ນວ່າ ພ້ອມຜົວພ້ອມເມຍ ຜົວພ້ອມເມຍພຽງ ລຳບາກແຄ່ໃດກໍສູ້ດ້ວຍກັນນະ. ນີ້ ຜົວພ້ອມເມຍພຽງ ຈອມດອຍກໍພໍຢູ່ ຜົວບໍ່ພ້ອມເມຍບໍ່ພຽງ ຈອມແກ້ວກໍຢູ່ບໍ່ເປັນ. ຫຼືວ່າເວົ້າອີກຢ່າງໜຶ່ງຄື ຜົວພ້ອມເມຍພຽງ ຂຸດຄຸ ຂຸດພູອັນ ຖົມທະເລ ທຸກຄົນເອີຍ. ຜົວບໍ່ພ້ອມເມຍບໍ່ພຽງ ຈອມແກ້ວກໍປຽບເໝືອນພູເຂົາໄຟ ຮ້ອນລະອຸ. ເອົາ ເອົາ ຈັດໄປ ບ່າວຈອຍ ຖ່າຍເຕັມທີ່ເລີຍ. ໂອ້ໂຕ ເບິດເສີຍເນາະ ຄົນຫຼາຍໆນີ້ ຜູ້ແກ່ຟືນມາກໍມີເດ້. ເຈາະປະລຽດບໍ່? ເຈາະປະລຽດບໍ່ ຫຼືເຈາະໂດຍ? ແຍະບໍ່ນະ? ແຍະເລີຍບໍ່ນະ? ແຍະບໍ່ ຫຼືຕະບືນແຍະ? ໂອ້ ສະເຕີໃຫຍ່ເນາະ ສະເຕີວິບາກເລີຍເດ້ຫັ້ນ ເຂົາໃສ່ສະເຕີວິບາກເລີຍຫັ້ນ. ໂອ້ ຕີນເຂົາຮອນດ້າ ເຂົາໃສ່ຍີ່ຫໍ້ນີ້ໝົດເດ້ແຖວນີ້ ເບິດຫັ້ນລະກະຢາມາຮາ. ຢາມາຮາເປັນອັນດັບທີສອງ ອັນດັບໜຶ່ງຮອນດ້າ ຄ້າຍຍີ່ປຸ່ນເບິດແຫຼະ ແຕ່ເຂົາມາຕັ້ງຄ້າຍຢູ່ຫວຽດນາມ. ຂຶ້ນໄປ ຂຶ້ນໄປ. ຄັນນີ້ຄ້າຍຢາມາຮາ ຄັນນີ້ ຢາມາຮາ ຊູລິເອີດ ຢາມາຮາ ຊູລິເອີດ. ຮະ? ຄັນໜຶ່ງ 10,000 ດອງ ຄັນໜຶ່ງ 10,000 ດອງ ຄັນໜຶ່ງ 10,000 ດອງ 10,000 ເງິນຫວຽດ ຫຼືວ່າ 10,000 ເງິນລາວ ເງິນກີບນີ້ແຫຼະ ເຂົາໄລ່ເທົ່າກັນເລີຍເດ້. ເງິນບາດກໍ 20 ບາດ. ເງິນບາດ 20 ບາດເນາະ ບໍ່ເຊື່ອເນາະ. 20 ບາດໄທ. 20 ບາດໄທ. 20 ບາດໄທ. 0.4 ໂດລາສະຫະລັດ ຄ່າບໍລິການຂ້າມເຮືອ. ສົມມຸດວ່າເຂົາເຈົ້າມາສອງຄົນຄືແບບນີ້ເນາະ ສອງຄົນນີ້ກະເຂົາເອົາແຕ່ 10,000 ດອງເທົ່ານັ້ນ. ເຈົ້າມາຜູ້ດຽວ ແຕ່ວ່າເຈົ້າມາສອງຄັນລົດຈັກ ເຂົາກໍເອົາ 20,000 ດອງ. ບໍ່ເບິດເນາະ ບໍ່ເໝິດ ບໍ່ເໝິດ. ໂອ້ ຕິດຈັກບາດນີ້ເນາະ ບໍ່ເຂັນແລ້ວບາດນີ້ ບໍ່ໄດ້ເຂັນ ບໍ່ໄດ້ດັນໄປລະ. ໂອ້ ຈັດໄປ ໂຊເຟີຮ້ອຍ. ວ້າວ ສຸດຍອດ ປາດໂທ້ ຈົນເກືອບຈົມເລີຍເນາະ ມັນໜັກແຮງ ເກືອບຈົມເລີຍ. ຈ້ວາ ຈ້ວາແລ້ວສຽງຈັກ. ເປັນວິຖີຊີວິດຂອງຊາວເຜົ່າກູລູເນາະ. ອັນນີ້ຜູ້ຍິງນີ້ ຜູ້ຍິງກໍເກັ່ງຂະໜາດເລີຍຄັບ. ໂອ້ໂຕ ສອງແມ່ລູກນີ້ເນາະ ຕາເບິ່ງນີ້ ຫຼືວ່າສອງເອື້ອຍນ້ອງວະນີ້. ຜູ້ຍິງຂັບເລີຍ ເກັ່ງໆ. ອັນນີ້ກໍຄ້າຍໃດນີ້ ຄ້າຍຮອນດ້າຄືກັນນີ້ ຄ້າຍຮອນດ້າຄືກັນ. ຕົວນີ້ຄ້າຍຊູຊູກິ ຕົວນີ້. ອໍໂຕ ຕົວນີ້ກຳລັງຕີຕະຫຼາດຢູ່ໃນເຂດຊົນນະບົດຂອງເມືອງເຊໂປນເດ້ ຕົວນີ້ເດ້ ແລ້ວກໍຢູ່ຝັ່ງຫວຽດນາມ. ຕົວນີ້ຊື້ມາຈາກຫວຽດນາມເດ້ທຸກຄົນເດ້. ໂຮງງານເຂົາມາຕັ້ງຜະລິດຢູ່ຫວຽດນາມ. ຕົວນີ້ຄ້າຍຊູຊູກິ ນີ້ ປ້າຍທະບຽນຫວຽດນາມ. ໂອ້ ສະປີດນີ້ຂະໜາດເດ້ນີ້ ຄວາມແຮງຂະໜາດນີ້ ຫົກເກຍສະປີດ ລົດອັນນີ້ນະ ລຸ້ນໃໝ່. ນີ້ ໜ້າປັດມັນເປັນ LED LED LCD ບໍ ມີການລະບາຍຄວາມຮ້ອນດ້ວຍນ້ຳ. ນີ້ ມີໝໍ້ນ້ຳເດ້ ນ້ອງ ອັນນີ້ສຸດຍອດ. ສະປີດນີ້ ໂອ້ ປະມານ 160. ບ່າວລັດເຄີຍຖາມເຂົາຫຼາຍຄົນແລ້ວ ເຂົາບໍ່ເຄີຍໃຊ້ຫັ້ນນະ. ເທ່ ເທ່ ເທ່ເວີຍ ຄ້າຍໆກັບໂຊນິກເນາະ. ຖືກຢູ່ບໍ່ບັກຫຼ້າ? ເປຍບໍ່ເສຍນະ? ໄດ້ບໍ່ປານັ້ນ? ໃສ່ມອງ. ເກັ່ງເນາະ ນ້ອຍໆ ຊ່ຳນີ້ກະ ອາຍຸໜ້າຈະ 11 ປີ ມາໃສ່ມອງແລ້ວເດ້. ອໍ ດີໆ ແຕ່ງຂະໜາດເນາະ ໃສ່ຕະແກ້ງນີ້ເດ້. ສອງສົກຜູ້ນີ້ ຂ້າງລະສອງສົກ ຂ້າງນັ້ນອີກສອງ ເປັນສີ່. ນີ້ ສຸດຍອດເລີຍ. ໂອ້ ຂອງແທ້ ສະເຕີວິບາກ ໂລ 5,000 ພຸ້ນເນາະ. ຈຸກກໍໄດ້. ອໍ ນີ້ໆ ທາງໜ້າບັນຈຸໄດ້ປະມານ 60 ກິໂລກຣາມເນາະ. ຂອງແທ້ເນາະ. ເຈົ້າຊື້ໄດ້ຫຳ? ນະ ລະມືໃໝ່ອະ ໄມ້ອໍເນາະ ໄມ້ເນາະ ແດບຕາຍເນາະ. ສະແດງວ່າສິນຄ້ານີ້ ພວກກ້ວຍ ພວກມັນສຳປະຫຼັງນີ້ ເຮົາກໍຕ້ອງເພິ່ງຕ່າງປະເທດນຳເນາະ. ແມ່ນ ບໍ່ວ່າຈະເປັນທາງເມືອງໄທ ທາງເມືອງຈີນເນາະ. ຂາຍໄປຫວຽດສ່ວນຫຼາຍ. ຫວຽດສ່ວນໜ້ອຍຄືກັນ. ແມ່ນ ໃນລາວຜູ້ຄ້າຂາຍເດ້. ຊ່ວງນີ້ແມ່ນພໍ່ຄ້າຈີນ. ຫວຽດກໍຂາຍໄປຈີນ. ແລ້ວກໍລາວເຮົາກໍສົ່ງໄປໄທ ໄປໄທແລນ. ຫາຢູ່ຫາກິນ. ຜູ້ໃດອອກດ່ານຊ່ອງເມັກ ວັງເຕົ່າ ອຸບົນລາຊະທານີພຸ້ນລະ. ມອງບໍ່? ບໍ່ໄດ້ໃສ່ບໍ່? ກຽມໃສ່ມອງເນາະ. ພໍໄດ້ກິນຢູ່ບໍ່? ພໍໄດ້ກິນຢູ່ ພໍໄດ້ຢູ່ເນາະ. ວັດນີ້ບໍ່ມີແລ້ວ ວັດເນາະ ບ້ານເຮົາເນາະ. ບໍ່ມີ ບໍ່ມີອາຍາຄູ. ໂຮງຮຽນຮອດຫ້ອງໃດແລ້ວ ໂຮງຮຽນຢູ່ນີ້? ຮອດ ປ.5 ເນາະ. ສຸກສາລາເຮົາໄປເຂົ້າຢູ່ໃສ? ແດນວິໄລ. ແດນວິໄລເລີຍເນາະ. ໄປເຂົ້າຢູ່ແດນວິໄລ. ຜູ້ບາງຄົນມີເງິນຫຼາຍກໍໄປຫວຽດພຸ້ນແຫຼະເນາະ. ເສດຖະກິດຫຼັກໆ ກ້ວຍນ້ຳວ້າ ນີ້ທຸກຄົນເອີຍ ສຸດຍອດເລີຍ. ເອົາມາທຽບທ່າລໍຂຶ້ນເຮືອ ເພື່ອຈະຂ້າມໄປຂາຍຝັ່ງຫວຽດນາມ. ໂຕນີ້ຄ້າຍຮອນດ້າຄືກັນ ໂຕນີ້ຮອນດ້າ ແຕ່ວ່າຍີ່ຫໍ້ທີ່ຫວຽດນາມເຂົາໃຊ້ຍີ່ຫໍ້ແບບນີ້ໄດ໋. ເຫັນບໍ່ ຫົວກະໂຫຼກແບບນີ້ ເປັນຄາບູຕິນີ້ເນາະ. ນີ້ທາງໜ້າເຫັນບໍ່? ໂອ້ ສຸດຍອດ ສຸດຍອດ. ລໍຂຶ້ນເຮືອ ສ່ວນເຮືອຢູ່ທາງພຸ້ນແຫຼະນີ້. ດຽວລໍພວກນັ້ນກັບແລ້ວ ລາວກໍຊິເອົາຂຶ້ນເຮືອບາດນີ້. ສາຍໄໝນີ້ຄ້ຳໄດ໋ນີ້. ສ່ວນຫຼາຍເຂົາແຕ່ງສອງໂຊກເດ້ ໂຊກຫຼັງນີ້ ຂ້າງລະສອງ ຂ້າງນັ້ນສອງ ຂ້າງນີ້ສອງ ເປັນສີ່ ຂ້າງໜ້າສອງ. ສະເຕີໃຫຍ່. ຜົວພ້ອມເມຍພຽງ ຈອມດອຍກໍພໍຢູ່, ຜົວບໍ່ພ້ອມເມຍບໍ່ພຽງ ຈອມແກ້ວຢູ່ບໍ່ເປັນ. ໂຮງຮຽນປະຖົມສົມບູນ ບ້ານກະແລງຈຽງ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານຫຼັງນີ້ງອຍຢູ່ຈອມພູຄັກເລີຍເນາະ. ສຸດຍອດ ສຸດຍອດ. ບ້ານໄມ້ສວຍງາມ ຊົງຊິເຢັນສະບາຍ. ໂອ້ ວິວດີຂະໜາດເລີຍອັນນີ້ເນາະ. ທຸກຄົນສັງເກດເຫັນໄໝ? ສຸດຍອດ ສຸດຍອດ. ຄ້າຍໆກັບຢູ່ວັງວຽງ ອາລົມແບບໜຶ່ງນະທຸກຄົນເອີຍ. ຈະຄືວັງວຽງ ຢູ່ທາງພາກເໜືອຂອງລາວ ຄືຫຼວງພະບາງ ຄືໄຊຍະ ແບບນັ້ນເນາະ. ບັນຍາກາດນີ້ ໂອ້ ວິວຫຼັກລ້ານເລີຍແຖວນີ້. ສຸດຍອດ ຄຸ້ມຄ່າເລີຍການເດີນທາງໃນຄັ້ງນີ້ ຫຼືວ່າທຣິບຄັ້ງນີ້. ວິວ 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 ວິວຫຼັກລ້ານ ບັນຍາກາດໂຄດໄດ້ເລີຍແຖວນີ້ເນາະ. ຕາເວັນພວມຈະຕົກດິນແລ້ວນີ້ ໃກ້ຈະຮອດປາຍພູລະ. ສຸດຍອດ ສຸດຍອດ ສວຍງາມເລີຍ ວິຖີຊີວິດ. ມາລ້ຽງງົວເນາະພໍ່ເຖົ້າເນາະ. ຈັກໂຕງົວ? ແປດໂຕ. ໂອ້ ໂທ້ ມີແຕ່ໂຕງາມໆເນາະ. ລົງໄປນີ້ໄປຫວຽດກໍໄດ້ບໍ່? ບໍ່ໄດ້. ໂອ້ ເຈົ້າຊິໄປໃສນີ້ນະ? ໄປຊື້ຂະໜົມ. ຊື້ຂະໜົມໃຫ້ລູກ. ໂອ້ ຂອບໃຈເດີ. ໄປແລ້ວ. ນີ້ເຮືອນເພິ່ນກໍ ໂອ້ ເຮືອນເພິ່ນກໍຄັກເລີຍເນາະ. ຕັ້ງຢູ່ນີ້ ບ້ານປ່າ ບ້ານເຂົາເດ້ ຢູ່ຫ່າງໝູ່ເດ້ ສະບາຍ ລ້ຽງເປັດ ລ້ຽງໄກ່ ລ້ຽງແບ້ ລ້ຽງສັດ ລ້ຽງສິ່ງ ທຸກຄົນເອີຍ. ແວະຖາມທາງເພິ່ນຈັກໜ້ອຍເນາະ ດົນແລ້ວບໍ່ໄດ້ມາວັດລັດກະ ຢາກຫຼົງເນາະ ສັບສົນກັນ ເພາະວ່າມັນມີຫຼາຍແຍກແຖວນີ້ນະ. ແບ້ແຄມທາງ ໂຕງາມໆເລີຍ. ໝາເຫົ່າດີຂະໜາດເລີຍ. ຈັກແມ່ນສາຍຫຍັງ ອັນນີ້ຍີ່ຫໍ້ຫຍັງແຫຼະ ບໍ່ຮູ້ພີ່ນ້ອງເອີຍ. ຢູ່ແຄມທາງ. ຈັກແມ່ນສາຍຫຍັງ ອັນນີ້ຍີ່ຫໍ້ຫຍັງແຫຼະ ບໍ່ຮູ້ພີ່ນ້ອງເອີຍ. ຢູ່ແຄມທາງ. ເຮົາມາແບບໃດ ແບບໃດ ເຂົາເຈົ້າ ໂດຍ ສະບາຍດີເດີ ບັດຊວນແຊມອ້າຍເດີ. ກຳລັງປູກມັນຕົ້ນ ມັນສຳປະຫຼັງພີ່ນ້ອງເອີຍ. ອໍ ຝັງມິດເລີຍເນາະ. ບໍ່ໃຫ້ມັນເຫຼືອສ່ຳນີ້ບໍ່? ຝັງມິດເລີຍ. ໂອ້ ຝັງມິດເລີຍ ມັນແຫ້ງແດດ. ສອງ ສີ່ ຫ້າຄົນເນາະ ແຮງງານຫ້າຄົນ. ເອົາແຮງກັນບໍ່ ຫຼືຈັ່ງໃດແມ່? ເອົາ ບໍ່ຮູ້ເລື່ອງແລ້ວ. ດຽວຂໍຖາມເພິ່ນນີ້ ບໍ່ ອັນຈ້າງມາບໍ່ອ້າຍ? ບໍ່ອ້າຍ ຈ້າງບໍ່ນີ້ ຈ້າງກັນມາບໍ່ ຫຼືວ່າເອົາແຮງກັນ? ເອົາແຮງພີ່ນ້ອງ. ອໍ ເອົາແຮງພີ່ນ້ອງມາຊ່ວຍກັນເນາະ. ອໍ ໄປຊ່ວຍພໍ່ເຖົ້າແມ່ເຖົ້າ. ຊ່ວຍພໍ່ເຖົ້າແມ່ເຖົ້າ. ອັນນີ້ຂຶ້ນກັບບ້ານແດນວິໄລນີ້ເນາະ ແດນວິໄລ ເມືອງສະໝວຍ. ໂອ້ ມາແຕ່ໄກເນາະ ມາແຕ່ແຂວງສາລະວັນ ເມືອງສະໝວຍ ແຂວງສາລະວັນ ມາເປັນເຂີຍຢູ່ນີ້ເນາະ. ໂອ້ ຊ່ວຍພໍ່ເຖົ້າແມ່ເຖົ້າ. ຜູ້ໃດເປັນເມຍ? ຜູ້ນີ້ບໍ່ ເສື້ອແດງນີ້ບໍ່? ຜູ້ນີ້ເນາະ. ອໍ ໂດຍ ຈັກປີແລ້ວເອົາກັນມາ? 10 ປີແລ້ວ. 15 ປີ. 10 ຫາ ຮອດບໍ່? 1 ປີ. ຫາກໍໄດ້ 1 ປີປີນີ້. ໂອ້ ເຂີຍໃໝ່ເນາະ. ເອົາ ສູ້ໆ ເຂີຍໃໝ່. ຢູ່ເມືອງສະໝວຍ. ແມ່ນ. ຢູ່ບ້ານໃດ? ບ້ານລະຕົວະ. ບ້ານລະຕົວະ ເມືອງສະໝວຍເນາະ. ອໍ ເມຍນີ້ຄົນບ້ານນີ້ບໍ່? ແມ່ນ ຢູ່ບ້ານ ແດນວິໄລ. ໂອ້ ທາງລຸ່ມພຸ້ນ ມາແຕ່ລ້ຽງຄວາຍໄດ້ເດ້. ເຂົາ ບໍ່ໄດ້ໄກປານໃດ ເຂົາບໍ່ໄດ້ປ່ອຍເນາະ ຄວາຍລ້ຽງເອົາໄດ້. ຝັງມິດເບິດເລີຍທ່ານຜູ້ຊົມ ຝັງມິດບາດນີ້ກໍຖາມວ່າໄດ້ບໍ່ ກໍໄດ້. ຝັງໄວ້ນີ້ນະ ຮັບປະກັນ. ຮັບປະກັນແດດ. ມັນແດດເດ້ ແດດແຮງເດ້. ຝັງໄວ້ນີ້ຮັບປະກັນ. ມັນເຮັດແບບນີ້ມັນ ແມ່ນແຫຼະ ຕາຍມັນ ຄັນສຽບຕາຍ. ຮ້ອນແຮງເດ້ ເມສາ ທ້າຍເມສາ ຕໍ່ໃສ່ພຶດສະພາ. ບໍ່ໄຫວໄປແລ້ວ. ກະໄປ 4 ໂມງ. 6 ໂມງກະ ເອົາແຮງກ່ອນເນາະ. ສະໝວຍເຮັດຫຍັງ? ເຮັດສວນກັນ ປູກນີ້ເນາະ ປູກມັນ. ໃຄໆແດ່ ສີ່ຫ້າຄົນມາຊ່ວຍກັນເນາະ ປີເນາະ. ຄັນເຮັດຜູ້ດຽວໂຕ ເຮັດຜູ້ດຽວບໍ່ມ່ວນເດ້. ແນມໜ້າແນມຫຼັງບໍ່ເຫັນໃຜ ແລ້ວກໍຍ້ອຍຈາກປ້າຈົກເລີຍເນາະ. ຢູ່ເທິງພູຄັກໆ ແນມເຫັນວິວແດນວິໄລທຸກຄົນ. ນັ້ນຄືໝູ່ບ້ານແດນວິໄລ ຈຸດສຸມແດນວິໄລ ເມືອງນອງ ແຂວງສະຫວັນນະເຂດ. ນີ້ ດຽວຊູມໃຫ້ເບິ່ງ ໝູ່ບ້ານແດນວິໄລ ເມືອງນອງ ແຂວງສະຫວັນນະເຂດ ທຸກຄົນ. ທາງພຸ້ນຫວຽດນາມ ເຊັ່ນເກົ່າເຊັ່ນເຄີຍເນາະ ຜູ້ແຖວນັ້ນເຮົາມາ. ຕອນນີ້ເວລາຈະລັບຂອບຟ້າໄປແລ້ວ ທຸກຄົນເອີຍ. ເມືອງນອງ ແຂວງສະຫວັນນະເຂດ. ໂອ້ ຝົນຊິຕົກແລ້ວເນາະ ຟ້າດັງກຶ້ມໆ ຢູ່ທາງພຸ້ນ. ຝົນຕົກແລ້ວຢູ່ໃນເມືອງນອງພຸ້ນ ຕົວເມືອງນອງຕົກແລ້ວຝົນ. ຂ້ອຍບໍ່ຢູ່ສະຫວັນ. ຄັນມີແຕ່ຜູ້ສາວກັບຜູ້ບ່າວນີ້ແຮ່ງຊິໄວກວ່ານີ້ເນາະ. ຂະໜາດເຮັດວຽກງານໜັກເດ້ນີ້ໄດ໋. ໂອ້ໂຕ ຍັງຫຼາຍເນາະ. ໂອ້ ຈອມພູພຸ້ນເລີຍທຸກຄົນເອີຍ ສຸດຍອດ ສຸດຍອດ. ໄດ້ດອກກະຈຽວນຳ. ອໍ ແບບດອກຈຳປາແລ້ວເນາະ. ຄັນໄດ້ຈັກກຳໜຶ່ງນີ້ເນາະ ໄດ້ກຳໜຶ່ງແລ້ວໄປລວກຈັບແຈ່ວເນາະ ໜຶ້ງຈັບແຈ່ວແຊບ. ດອກກະຈຽວນີ້ ກຳລັງກັບ ພວກຂ້ອຍກໍຊິກັບ ພວກເຈົ້າກໍຊິກັບ ໄປກັບບາດນີ້ ມື້ອື່ນມາໃໝ່ເນາະ. ໂດຍ ຂອບໃຈຫຼາຍໆ. ເດີນທາງມາຮອດຈຸດສຸມແດນວິໄລ ເມືອງນອງ ແຂວງສະຫວັນນະເຂດ ບ້ານແດນວິໄລ. ເຮືອນຊານນີ້ບໍ່ແພ້ກັນກັບຢູ່ເຂດເມືອງເຊໂປນເນາະ ແຖວບ້ານກະໂຕະມະຫາດ ແຖວບ້ານກະແລງ ຈຽງກະແລງນາ ຫຼັງສວຍຫຼັງງາມສຸດຍອດເລີຍ. ຕິດຕັ້ງສາຍລໍ້ຟ້າຢ່າງດີ ກັນຟ້າຜ່າ. ໂອ້ໂຕ ສຸດຍອດ ເຂົາຕົບແຕ່ງຂະໜາດເລີຍເນາະ ເຮືອນສະໄຕຫວຽດນາມເດ້ ຊົງແບບນີ້ນີ້. ໂອ້ໂຕ ຫຼັງໃຫຍ່ ຫຼັງໃຫຍ່ ທັນໄດ້ສຳເລັດຄັກຫຼັງນີ້. ໂຮງຮຽນປະຖົມສົມບູນ ແລ້ວກະມັດທະຍົມຕອນຕົ້ນແດນວິໄລ. ໂອ້ໂຕ ຫຼັງໃຫຍ່ຫຼັງງາມເລີຍບາດນີ້ນະ. ຕ່ວ່າແຖວນີ້ນີ້ ປາດ ເຮືອນຊານບ້ານຊ່ອງເຂົາເນາະ ຕາເວັນຕົກດິນແລ້ວທຸກຄົນເອີຍ ນີ້ຄວາມມືດມາເຢືອນແລ້ວ ປັບແສງກ້ອງຂຶ້ນໜ້ອຍໜຶ່ງເນາະ ເຮືອນຫຼັງນີ້ຫຼັງງາມ ສຸດຍອດເລີຍ. ແບັກກຣາວຂ້າງຫຼັງຄືພູເຂົາຂຽວເຊັ່ນເກົ່າເຊັ່ນເຄີຍ ສວຍງາມຕະການຕາຕະຫຼອດ. ໂອ້ໂທ້ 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 ບ້ານຫຼັງໃຫຍ່ ຫຼັງງາມ ສຸດຍອດ. ຂໍອະນຸຍາດເດີເຈົ້າຂອງບ້ານ. ໂອ້ໂທ້ ໂທ້ ໂທ້ ໄມ້ເປືອຍຢູ່ໜ້າບ້ານງາມເດ້ທຸກຄົນເດ້ ສຸດຍອດເລີຍ. ນີ້ຄົນຫວຽດນິຍົມກັນປູກຂະໜາດ ເຂົາຊື້ມາແຕ່ລາວເດ້ ຄົນຫວຽດນີ້ ຊື້ແຕ່ລາວໄປປູກ. ໂອ້ ຜູ້ຍິງເລີຍຄັບ.